ອນນີ້ຖືວ່າເຮົາຜ່ານມາແລ້ວຫ້າທີມເນາະ ໃກ້ຊິເຄິ່ງ ຂອງເຄິ່ງທາງແລ້ວເນາະ. ເອົາ ຖືວ່າຕອນນີ້ເນາະ ບັນດາທ່ານແຂກຜູ້ຊົມຂອງພວກເຮົາ ກໍຖືວ່າເຕັມສະຖານທີ່ຂອງພວກເຮົາເນາະ ເຕັມກະດາດບັນຈຸແລ້ວເນາະ. ກໍຖືວ່າແຈ້ງເຖິງຜູ້ໃດທີ່ວ່າຄິດຈະເຂົ້າມາ ຖືວ່າຕອນນີ້ເກືອບຈະບໍ່ມີບ່ອນນັ່ງແລ້ວວ່າຊັ້ນເນາະ. ເອົາ ແລະ ຕໍ່ໄປເພື່ອບໍ່ເປັນການເສຍເວລາ ຈະໃຫ້ບັນດາທ່ານມາພົບກັບທີມຟ້ອນທີມທີຫົກ. ທີມນີ້ເພິ່ນມາໃນບົດຟ້ອນທີ່ມີຊື່ວ່າ ສຽງແຄນລາວ. ປະດິດຄິດແຕ່ງບົດຟ້ອນໂດຍນາງ ສຸກສີດາ, ອາຈານປະຈຳຫ້ອງແມ່ນອາຈານ ພົມມາ ຮັກສົມຜົນ. ຂໍສຽງບັນດາທ່ານຕົບມືຕ້ອນຮັບຫ້ອງ 2-4 ການເງິນ ຂໍເຊີນ. ຈົ້າ ນີ້ກໍຄືທີມຟ້ອນຈາກຫ້ອງ 24 ການເງິນເນາະ ເຊິ່ງບົດຟ້ອນຂອງເພິ່ນກໍແມ່ນສຽງເພັດລາວເນາະ ກໍຖືວ່າບົດ